ບາດນີ້ນ້ອງສຸກກໍຕັກນ້ຳຂຶ້ນໄປຫົດຜັກບົ້ງພີ່ນ້ອງ. ນ້ອງສຸກເວົ້າວ່າ ອັນ ຜັກບົ້ງຍາມຝົນຕ້ອງຫົດລ້າງເພິ່ນຕະຫຼອດເພິ່ນວ່າ. ແມ່ນ ຝົນຕົກມາກໍຕ້ອງໄດ້ຫົດໄດ້ລ້າງ ມັນຈຶ່ງບໍ່ເປື່ອຍ. ສົມພໍສາມີວ່າ ອ້າວ ວ່າຍາມຝົນຍັງປູກຜັກບົ້ງໄດ້ເສີຍ ເພາະວ່າບໍ່ມີຜ້າສະແລນຫັ້ນນະ. ສະບາຍດີເດີພໍ່ແມ່ພີ່ນ້ອງ. ແມ່ນແລ້ວເນາະ ເຮົາບໍ່ມີຜ້າກັນມຸງຫັ້ນນະ ກັນແສງ ກໍເລີຍໄດ້ຫົດເອົາ. ຜັກອັນນີ້ກໍເປື່ອຍງ່າຍ ຕ້ອງໄດ້ຫົດຄືກັນ. ຜັກຫອມລວມ ຫອມລາບ ທຳມະຊາດຂະໜາດອັນນີ້ຜັກນີ້ ໃສ່ຝຸ່ນຮອບດຽວ ຍັງບໍ່ໄດ້ໃສ່ເລີຍຕັ້ງແຕ່ໃຫຍ່. ຍັງຂຽວຄັກຢູ່ເດ້ເນາະ. ບໍ່ໄດ້ໃສ່ສານເຄມີຫຍັງເລີຍເດີພີ່ນ້ອງ. ປອດສານພິດ. ສາມີເຫັນຜັກບົ້ງແລ້ວກໍຢາກກິນຈຸ່ມເລີຍພີ່ນ້ອງ. ຈັດເມນູຈຸ່ມອະໄລດີ? ຈຸ່ມອະໄລດີເນາະ? ຜັກບົ້ງທຳມະຊາດປອດສານເຄມີ. ຕົ້ນກໍພໍດີກິນເດ້ພີ່ນ້ອງນີ້. ຍັງບໍ່ໄດ້ແກ່ແຮງ. ຜູ້ຊິເອົາລົງໄປລ້າງນ້ຳໃຫ້ເພິ່ນກ່ອນ. ດຸກດິກ ດຸກດິກ ເອົາເລັວ ເລັວ ເລັວ ບໍ່ມີຫຍັງ ໄປ ອອກ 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 ເລັວ ເລັວ ເລັວ. ມີແຕ່ໝາດຸກດິກເດີພີ່ນ້ອງ ມາອັນຢຽບຜັກເຮົານີ້. ອັນນີ້ໝາ ດຸກດິກ ດຸກດິກ ເບິ່ງ ຄັນບໍ່ມີໄມ້ໃນມືເພິ່ນບໍ່ໄດ້ຢ້ານເດ້ພີ່ນ້ອງ ໝາ. ເບິ່ງ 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 ຢຽບຜັກບົ້ງເບິດລະພຸ້ນ. ຢອກກັນປານເດັກນ້ອຍແລ່ນໄລ່ກັນພີ່ນ້ອງ. ໝາກໍໄດ້ ໝາເປົ່ານີ້ມັກອໍແອ ອໍແອໄດ້ ໝາເປົ່າມັກຢອກເດ້. ຫຼົກເອົາບ່ອນທີ່ເພິ່ນເປັນຕົ້ນໃຫຍ່ກ່ອນພີ່ນ້ອງ ໂຕນ້ອຍໄວ້ກິນນຳຫຼັງ. ເບິ່ງເປົ່າ ດຸກດິກ ບໍ່ໄດ້ມີຫຍັງກິນນະ ເກືອແລ້ວເຂົ້າກໍໄດ້. ເອົາໄວ້ໃຫ້ເພິ່ນຜັດເພິ່ນຂົ້ວ ເພິ່ນຢູ່ນີ້ກິນນອນຢູ່ນີ້. ຫາຊື້ແນວຢູ່ແນວກິນກໍຍາກ. ເອີ. ເຮົາກະກິນບໍ່ຖ້ວງບໍ່ທັນເນາະພີ່ນ້ອງ ວ່າຊິເອົາໄປຂາຍໃຫ້ຮ້ານເຂົ້າປຽກ ພັດມັນຈັກຊິໄດ້ຈັກພັນ. ເອົາໄວ້ກິນເຮົາເນາະ ມັນບໍ່ຫຼາຍ. ເອົາໄວ້ກິນກ່ອນຊະ ດຽວຮອບໜ້າກ່ອນຈະໄປຂາຍ. ເອີ ເຄືອໝາກແຕງນີ້ເກືອບຫຼົກ ແມ່ວ່າເອົາໝາກແຕງມາປູກໃສ່. ພໍແລ້ວເນາະ. ເກັບໄປໃຫ້ເພິ່ນລະໜຶ່ງ ເທື່ອລະໜ້ອຍ ເອົາ ເພິ່ນກິນບໍ່ທັນ. ແມ່ນ. ສາມີມາກໍເອົາໝາກມ່ວງໃຫຍ່ມາຝາກສ້າງຢູ່ໄດ໋ພີ່ນ້ອງ. ມື້ວານນີ້ແມ່ ບັກຫຼາຍໆ ເຂົ້າໄປໃນບ້ານເພິ່ນເອົາໄປຝາກແລ້ວ ເຕັມຖົງເລີຍ. ຜັກອັນນີ້ກໍໃສ່ຝຸ່ນຫຼາຍ ຝຸ່ນທັບເພິ່ນ. ລ້າງດິນອອກເນາະ. ຜັດຜັກບຸ້ງໄຟແດງນີ້. ແມ່ນ. ໃສ່ໝາກພິກຊອຍ ໃສ່ກະທຽມ ໃສ່ເຕົ້າຈຽວ ແຊບ. ຜັດພໍດີຍຸບໆ ແຊບໆ ເນາະ ກອບໆ. ບັດຢູ່ຮ້ານອາຫານຫັ້ນນະ ຕອນນັ້ນສາມີເຫັນໃນຂ່າວວ່າ ເປັນຫຍັງ? ຈານລະ 100 ວ່າ ຜັດຜັກບຸ້ງ. ແພງຂະໜາດເນາະ. ຜັກບຸ້ງອັນມັດ 10 ບາດ ຫາຮອດບໍ່ຮອດ ປະມານເຄິ່ງໜຶ່ງນີ້ແຫຼະ. ແຕ່ຢາກເຮັດຂາຍເດ້ພີ່ນ້ອງເອີຍ ຄືຊິລວຍເນາະ. ເຮົາເຊີ ໂອ້ຍ ຜັດຜັກບຸ້ງບໍ່ໄປກິນຢູ່ຮ້ານອາຫານດອກເຮົາ. ເດ້ ຮຽບຮ້ອຍແລ້ວພີ່ນ້ອງ ມື້ນີ້ປະ ໄປເຈີກັນຢູ່ໃນບ້ານເລີຍ. ຕອນນີ້ເຮົາກໍມາຮອດເຮືອນແລ້ວພີ່ນ້ອງ. ນ້ອງສຸກວ່າ ເຫຼືອໜ່ວຍໜຶ່ງເທົ່ານີ້ ເອົາໝາກມ່ວງໄຂ່ໃຫ້ຊິມກ່ອນເພິ່ນວ່າ. ໂອ້ ເດ້ ຫຼົ່ນທາງໃນສອງໜ່ວຍສາມໜ່ວຍ. ພໍດີໄດ້ໃຫ້ເອື້ອຍມີເຫຼືອຊີມຢູ່ສອງສາມໜ່ວຍນີ້ເລີຍ. ເອົາເກັບໃສ່ຖົງໄວ້ກ່ອນ ໄປເບິ່ງຊ່າງເພິ່ນເຮັດງານກ່ອນພີ່ນ້ອງ. ຢາງ ບໍ່ ຕົ້ມເດີ ມາໃຫ້ໄປຂົ້ວ ເຂົ້າຕົ້ມຂອງມັນຈະໄປຂົ້ວ ເຂົ້າຕົ້ມປູກເອງ ວ່າຊັ້ນ ເຮັດເສົາລະບຽງຈ້າພີ່ນ້ອງ ແລ້ວອັນໜຶ່ງແລ້ວເນາະ ນີ້ປະມານນີ້ເລີຍ ແລ້ວເພິ່ນກະຊິທາສີ ທາເປັນສີດຳ ເຫຼັກ ມາ ເຂົ້າມາເບິ່ງທາງໃນເລີຍພີ່ນ້ອງ. ເມື່ອກີ້ນີ້ຖາມຢູ່ເພິ່ນ ຄົນງານເພິ່ນມີຫ້າຄົນເນາະ ແຕ່ເພິ່ນຢຸດເມືອບ້ານສອງຄົນ ຍັງສາມຄົນ. ສະບາຍດີອ້າຍ. ວັນນີ້ສາວເມກະຊິພາຍ່າງເລາະຂຶ້ນເບິ່ງພາຍໃນເຮືອນເນາະ ວ່າອັບເດດໄປຮອດໃສແລ້ວ ຫຼັງຈາກເບິ່ງໃນຄລິບນ້ອງສຸກ. ຕອນນີ້ທາງອ້າຍຊ່າງເພິ່ນກະກຳລັງກໍ່ເສົາໃໝ່ໃຫ້ສາວເມພີ່ນ້ອງ ແລ້ວກະສາບປູນເນາະ ລຽບຮ້ອຍແລ້ວພີ່ນ້ອງ. ເພິ່ນກຳລັງແຕ່ງເສົາຫາພີ່ນ້ອງ ໄຊໂຕນີ້ຫາໄຊ 30 ຄູນ 30 ເສົາຕີນບັນໄດເນາະ. ທາງນີ້ຫາເປັນໄຊ 20 ຄູນ 20 ສູງ 1 ເມດ ໂຕນີ້ສູງ 1 ເມດ 20. ທາງນີ້ເຮົາກະຊິປູກະເບື້ອງເດ້ພີ່ນ້ອງ ສາວເມກະຊິຕິດກະເບື້ອງເສົາບັນໄດເນາະ ແລ້ວກະຂັ້ນໄດ. ດຽວສາວເມຈະແນບສີກະເບື້ອງໃຫ້ພີ່ນ້ອງເບິ່ງນຳກັນເນາະ. ປະມານນີ້ເລີຍ ເສົາໂສ້ເນາະ ເພິ່ນກະຕິດກະເບື້ອງລຽບຮ້ອຍແລ້ວ. ເຮົາຊິຂຶ້ນໄປເບິ່ງກະເບື້ອງເລີຍທາງເທິງເນາະ. ທີ່ເພິ່ນແກະນີ້ກະ ເພິ່ນແກ້ເສົາສອງຕົ້ນນີ້ແຫຼະພີ່ນ້ອງ ກະເລີຍໄດ້ແກະກະເບື້ອງແຜ່ນໃໝ່. ນີ້ ເຫັນເນາະ ເພາະວ່າເພິ່ນແກ້ພີ່ນ້ອງເອີຍ ເສົາສອງຕົ້ນນີ້ເນາະ ມັນຜິດໄຊພີ່ນ້ອງເອີຍ ເພິ່ນກະແກ້ໃຫ້ໃໝ່ລຽບຮ້ອຍແລ້ວ. ທາງນີ້ພີ່ນ້ອງປູກະເບື້ອງລຽບຮ້ອຍແລ້ວເນາະ ອັບເດດໃໝ່ລ່າສຸດ ຫຼັງຈາກທີ່ນ້ອງສຸກມາອັບເດດໃຫ້ສາວເມມື້ນັ້ນເນາະ. ກະເບື້ອງເພິ່ນກະປູແລ້ວລຽບຮ້ອຍແລ້ວເນາະ. ບາດນີ້ເຂົ້າໄປເບິ່ງທາງໃນພີ່ນ້ອງ. ອັນນີ້ກະຫ້ອງນອນເນາະ ເພິ່ນກະຕິດກະເບື້ອງແລ້ວລຽບຮ້ອຍແລ້ວ. ນີ້ ລຽບຮ້ອຍແລ້ວ. ສາວເມກະໄດ້ຄຸຍກັບເພິ່ນເລື່ອງເຄົາເຕີລຽບຮ້ອຍແລ້ວພີ່ນ້ອງ ເພິ່ນກະກຳລັງເຮັດເນາະ. ສາວເມກະຊິພາເຂົ້າໄປເບິ່ງເລີຍ ເພິ່ນກະກຳລັງເຮັດໃຫ້ເລີຍເນາະ. ນີ້ ອັນນີ້ຫ້ອງນອນອີກຫ້ອງໜຶ່ງ. ອຸປະກອນພີ່ນ້ອງ ອຸປະກອນໄຟ ຕິດໄຟໃນບ້ານ. ອັນນີ້ຫ້ອງນອນ. ມາເບິ່ງເຄົາເຕີກ່ອນພີ່ນ້ອງ ວ່າເພິ່ນເຮັດປາໄວຂະໜາດ. ເພິ່ນຫາກະກໍ່ມື້ເຊົ້ານີ້ພີ່ນ້ອງ ກໍ່ແລ້ວກະຕິດຕູ້ເຄົາເຕີເນາະ ບານຊິງ ປະມານນີ້ເລີຍພີ່ນ້ອງ. ບານຊິງອັນນີ້ຫາພີ່ນ້ອງ ສາວເມຊື້ມາເອງເນາະ. ປະມານນີ້ເລີຍ ໃຫ້ພີ່ນ້ອງເບິ່ງນຳກັນ ໂອເຄບໍ່? ອັນນີ້ເປັນຄົວເຄົາເຕີ ຄົວໄທເດ້ພີ່ນ້ອງ ສາວເມຊື້ມາແລ້ວເນາະ. ອັນນີ້ເປັນອ່າງລ້າງຈານ ຊິງລ້າງຈານ. ສາວເມກະເອົາຂອງມາໃຫ້ເພິ່ນພີ່ນ້ອງ ລອບນີ້ກະຫຼາຍຢ່າງເນາະ. ທາງນີ້ທາງອ້າຍຊ່າງ ອ້າຍຊ່າງກຳລັງອັນນັ້ນ ກຳລັງແກ້ໄຂວົງກົບປະຕູພີ່ນ້ອງ. ປະຕູຫ້ອງນ້ຳ. ອໍ ເພິ່ນປາດແລ້ວ ປາດຊ່ອງໃສ່ອັນບລັອກແກ້ວ ຊ່ອງແສງເນາະ. ບາດນີ້ຊິມາເບິ່ງອັນຄົວເຕົາຖ່ານ ພີ່ນ້ອງ. ອັນນີ້ຄືຄົວເຕົາຖ່ານສາວໝີພີ່ນ້ອງ. ຄົວລາວຢູ່ທາງນີ້ເລີຍ ເປັນເຄົາເຕີ. ສາວໝີຄິດວ່າເພິ່ນເລີກງານແລ້ວພີ່ນ້ອງເອີຍ ຢ້ານເກະກະເພິ່ນເນາະ ບໍ່ຄ່ອຍໄດ້ເຂົ້າມາກາງເວັນ. ເຂົ້າມາຕອນແລງຄິດວ່າເລີກງານແລ້ວ. ເຮົາກໍຊິປ່ອຍໃຫ້ທາງຊ່າງເພິ່ນເຮັດງານຈ້າພີ່ນ້ອງ. ເພິ່ນເລີກງານຄ່ຳມື້ນີ້ ເພິ່ນກໍຊິເລັ່ງແດ່ເນາະ. ປ້າ ບາດນີ້ສາວໝີຊິພາອອກໄປຍ່າງເລາະເບິ່ງລອບນອກຈ້າ. ອັນນີ້ກໍຄືເປັນອຸປະກອນ ເປັນຂອງທີ່ສາວໝີຊື້ມາເດີພີ່ນ້ອງ. ຂອງທີ່ຊິໃສ່ໃນຄົວ ແລ້ວກໍຫ້ອງນ້ຳເນາະ ສາວໝີກໍຊື້ອຸປະກອນມາເອງເບິດ. ຍ່າງເລາະເບິ່ງພາຍນອກພີ່ນ້ອງບາດນີ້. ຂັ້ນໄດນີ້ຫາເພິ່ນຊິຕິດກະເບື້ອງນຳຫຼັງຈ້າພີ່ນ້ອງ ເພາະວ່າເພິ່ນເວົ້າວ່າຂັ້ນໄດນີ້ຍັງໃຊ້ງານຢູ່ເນາະ ຍັງໃຊ້ງານຢູ່. ລອບນອກຕົວບ້ານ ໄປເບິ່ງທາງຂ້າງເນາະພີ່ນ້ອງບາດນີ້. ເມື່ອກີ້ນີ້ຫາຝົນຕົກພີ່ນ້ອງ ຕົກບັກແຮງໆ ຄິດວ່າຊິບໍ່ເຊົາແລ້ວ. ອັນນີ້ກໍເປັນລະບຽງພີ່ນ້ອງ ລະບຽງເຫຼັກນີ້ເພິ່ນເຮັດແລ້ວຮຽບຮ້ອຍແລ້ວເນາະ ເພິ່ນລໍທາສີ ທາສີແລ້ວກໍຊິຕິດຕັ້ງເລີຍ. ເດ້ພີ່ນ້ອງ ມຸມຂ້າງບ້ານເນາະ. ເສົາໂສ້ອັນນີ້ຫາພີ່ນ້ອງ ສາວໝີຊື້ຫຼອດໄຟເປັນໂຄມໄຟເອງເນາະ ສາວໝີກໍເອົາມາໃຫ້ອ້າຍຊ່າງເພິ່ນແລ້ວ ດຽວລໍຖ້າເບິ່ງເນາະ ເພິ່ນຕິດແລ້ວຮຽບຮ້ອຍ ແລ້ວຊິງາມສ່ຳໃດ. ແລ້ວກໍເສົາຕີນບັນໄດ ເສົາສີ່ຕົ້ນນັ້ນກໍຕິດໄຟ ຕິດໄຟໂຊ. ມື້ນີ້ເພິ່ນກໍເລັ່ງງານຈົນຄ່ຳພີ່ນ້ອງ ຕອນນີ້ກໍ 5 ໂມງແລ້ວ. ມຸມຂ້າງບ້ານຈະເປັນປະມານນີ້. ທາງນອກກໍຊິເບິ່ງປະມານນີ້ເລີຍ. ມື້ນີ້ສາວໝີພາມາເລາະເບິ່ງກໍປະມານນີ້ເລີຍພີ່ນ້ອງ ເອົາໄວ້ອັນທາງຊ່າງເພິ່ນເຮັດງານຄືບໜ້າໄປອີກເນາະ ສາວໝີກໍຈັ່ງຊິມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ມີແນວໃດກໍມີແຕ່ໃຫ້ພີ່ນ້ອງຫັ້ນແຫຼະຄອມເມັນມາບອກສາວໝີເດີ ວ່າເປັນຈັ່ງໃດເນາະພີ່ນ້ອງ. ສາວໝີກໍເຂົ້າໄປທາງຂ້າງບ້ານເພື່ອນບ້ານພີ່ນ້ອງ. ສາວ ວມີກໍມາອັບເດດປະມານນີ້ເລີຍ. ສຳລັບຄລິບນີ້ສາວມີຂໍຕົວລາໄປກ່ອນເດີພີ່ນ້ອງ, ພົບພໍ້ກັນໃນຄລິບຕໍ່ໄປຈ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.